ວຸ້ນ ວຸ້ນ ຢາກກິນວຸ້ນ. ອັນນີ້ 20 ບາດ. ວຸ້ນບໍ່ເຈ້? ໄວ້ກິນມື້ອື່ນໄດ໋ ເຈົ້າມາຊ່ວຍບໍ່ທັນກິນ. ເອົາເຄິ່ງຈອກ ເຄິ່ງຈອກ. ມາຊ່ວຍເດີນີ້. ເອົາເຄິ່ງຈອກ ໄປຊິຫຍິບມາອັນໜຶ່ງພໍ່ໃຫຍ່ນີ້. ໂອ້ຍ ຍັງວ່າເອົາເຄິ່ງ. ເອົາມ້ຽນຂະໜາດນັ້ນນະ. ເອົາມາຫັ້ນເບິດຫັ້ນຊັ້ນນະ ຈົບ. ເອີ ເຮີ້ຍ. ມາຊ່ວຍເດີນີ້ນະ. ຈັກບາດນີ້ນະ? ອັນລະ 2 ບາດບໍ່? ອັນລະ 10 ບາດ. ມາຊິມາຢູ່ ມັນມາແລ້ວບັດຝົນຮຳບັດນີ້. ອັນລະ 10 ບາດ. ໂອ້ຍ ກໍເລີຍແລ່ນໄວບໍ່ໄດ້. ຂາຍສ້າງຄອນໂດເດີ ອັນລະ 10 ບາດ. ຈະຮັບມານີ້ກະປະມານ 8 ບາດ. 20 ບາດ. ໄດ້ກຳໄລບວກລົບຄູນຫານຄ່ານ້ຳມັນເບິດ. ໝາກຫຸ່ງ ໝາກຫຸ່ງຫັ້ນເດ້ ອຳມາລາ. ຫາໝາກ ຄຸນແມ່ຫາໝາກ ໝາກ ໝາກ. ສັ່ງເອົາ. ໄລ່ຄ່າເຂົ້າປຸ້ນນຳເດີນະ. ໄດ້ເຫັດຈ້າ ເຫັດ ເຫັດຂົມ ເຫັດແຫຍ່ ພີ່ນ້ອງເອີຍ. ລ້າງໜຶ້ງໄວ້ໃສ່ຕູ້. ແລ້ວເຂົ້າມາຕອນນາຂະຫຍາຂຽວນັ້ນ ຍ່ານັດໃນເທິງກະຕ່າເຮົານະ. ມັນຍ້ອນແສງ ຖາມ ເມີຍ ຈ່ອຍ ຈ່ອຍ ອັນນີ້ມັນນີ້ ເອົາເງິນຈ່າຍ. ໂອ້ຍ ອວດລ່ຳອວດລວຍ ອວດກໍໄດ້ບໍ່ມີເງິນຕົວເອງຈັກ ບໍ່ມີເງິນຕົວເອງເບິດ. ສະບາຍດີຈ້າ ກ່ອນອື່ນຂອບຄຸນນະ ຂອບຄຸນທັງພີ່ແນນທາງພາກໃຕ້ເດີ ຫາດໃຫຍ່ ສົງຂາ. ຫວ່າງໃດເພິ່ນມາທ່ຽວກຸງເທບເນາະ ເພິ່ນພໍກັບໄປບ້ານໄປຝາກເງິນມາໃຫ້ ມາໃຫ້ກະຄົນໃນຄອບຄົວແຫຼະພີ່ນ້ອງ ແບ່ງກັນໃຊ້ນະ ແຮງບັນດານໃຈ ພໍໄດ້ມີແຮງເຮັດດຳນາ ເພິ່ນວ່ານະຈ້າເນາະ. ກ່ອນອື່ນຂອບຄຸນນະຈ້າ ກະເພິ່ນມີລາຍຊື່ຢູ່ດອກວ່າຈ່າຍໃຜເທົ່າໃດ ເທົ່າໃດ ເທົ່າໃດຕ່າງໆ ແຕ່ໃນລາຍຊື່ນັ້ນນາງຊິເປັນຄົນຈັດການເອງນະຈ້າ ໃຫ້ຄົນລະ 20 ບາດ. ວ່າໄປ ຢ່າມາ ມຶງໄດ້ກິນເງິນຄົນດຽວ. ບໍ່ ພີ່ນາງລາວກໍຕັ້ງແຕ່ໃດມາ ຕັ້ງແຕ່ປູກຜັກປູກຫຍ້າ ເອື້ອຍ ຂາຍອັນນີ້ ຂາຍອັນນີ້ ລາວກໍຊ່ອຍຊື້ ຊື້ແລ້ວກໍແຈກ. ສ່ວນມາກມີແຕ່ພີ່ແນນ ແລ້ວກໍສ່ວນມາກເພິ່ນກໍຊິຝາກມາໃຫ້ໃຊ້ຕະຫຼອດ. ກະດຽວເຄິ່ງໜຶ່ງ ກຳມະການເຄິ່ງໜຶ່ງ. ອ້າວ ຫັນຫຼັງມາບັດນາງບົວສີກັບນ້ອງນາງຂອງໂມກ ແລ້ວເຮັດໃດບາດນີ້ນະ? ບໍ່ໄດ້ມີລາຍຊື່ລົງໄປ ແມ່ຊູລົງໄປກ່ອນ. ບໍ່. ລົງໄປກ່ອນ. ບໍ່. ໂອ້ຍ ຖາມມຶງໃຫ້ແມ່ມຶງບໍ່ນີ້ເງິນນີ້? ມັນໃຫ້ເຮົາ. ຄຸນແມ່ ບໍ່ໄດ້ເຮັດວຽກ ບໍ່ແມ່ນບໍ? ບໍ່ໄດ້ດຳນາ. ບໍ່ໄດ້ດຳນາ ເຂົາກ່ຽວຫຍ້າ. ເວົ້າຕາສົງສານອີ່ຫຼີ. ກ່ຽວໃຫ້ເພິ່ນ ກ່ຽວຊອກ ກ່ຽວຫຍ້າໃຫ້ລູກມຶງນັ້ນແຫຼະ. ກ່ຽວເລີຍເນາະ. ຮັບຈ້າງກ່ຽວຫຍ້າ. ອ່ະ ຟັງ ໃຫ້ພອນ ໃຫ້ພອນ ພອນ. ເດີ ເປັນບຸນເປັນກຸສົນ ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໆລວຍໆເດີ ໃຫ້ຖືກເລກສາມໂຕພຸ້ນ ໃຫ້ມັນໄດ້ລວຍໆກວ່າເກົ່າ. ໂອ້ຍ ຖືກຫົກໂຕຊະແມ່ເອີຍ ມັນຈະລວຍໄວ. ກ່ອນອື່ນກໍຖືກສາມໂຕກ່ອນນະ. ເອົາ ຍາຍມາ ຮັບແທນຜົວໄປຊະ ຜົວບໍ່ມາກໍເອົາໄປຊະ 100 ໜຶ່ງ. ບໍ່ເອົາ 100 ໜຶ່ງ. ໂຢ ກໍເອົາຊ່ຳມັນນັ້ນແຫຼະເຮີ້ຍເນາະ. ມາດຳນາຈັກມື້ແລ້ວ? ເອີຍ ສອງມື້ແລ້ວ. ສອງມື້. ເອົາຊະ 200 ຊະນະ. ບໍ່ ເອົາໝົດ. ເອົາ 200 ກໍບໍ່ເອົາພີ່ນ້ອງ. ເອົາໝົດ 500. ເອີ ໄດ້ຈັກຮູ້ວ່າ 500. ໂອ້ຍ ສົງໄສຜົວເພິ່ນບອກພີ່ນ້ອງ ຜົວເພິ່ນບອກ. ໂອ້ຍ ມື້ວານນີ້ເຈົ້າຂອງກໍເວົ້າ ຢາກແຈກແຕ່ວານນີ້ພຸ້ນ. ເອີ ເອົາຈ້ະ ຂອບຄຸນຫຼາຍໆ. ເອື້ອຍເພິ່ນວ່າຝາກມາ 8500 ນະຈ້ະເນາະ 8500. ເວົ້າຢູ່ວ່າ 8500. ວ່າອຳລາ ໄປຊື້ກັບເຂົ້າໄປໄວ້ຍາຍອ້ອຍນຳເນາະ. ຄືວ່າບ້ານເຮົາມັນບໍ່ໄດ້ມີຕູ້ກົດເງິນເນາະ ມັນກໍ ແມ່ນ ໄດ້ຄ່າທຳນຽມນຳ. ໄປເອົານຳເຂົາເຈົ້າ ເຂົາເຈົ້າກໍຫັກຄ່າທຳນຽມນຳ. ນ້ອງເໝີຍ ນ້ອງທຳ ນ້ອງເໝີຍນີ້ເທົ່າໃດເນາະ? ໂອ້ຍ ບໍ່ໄດ້ກໍຄັກບາດນີ້ນະ. ນ້ອງເໝີຍນີ້ 500 ເອົາ. ນ້ອງທຳພີ້ເດີ ນ້ອງທຳບໍ່ມາ. ຈ່ອຍພໍເງິນແລ້ວນະ. ມາໃຫ້ແມ່ຄືເກົ່າ ສອງ ສາມ ສີ່ ຫ້າ ເອົາ. ພີ່ນ້ອງ ບໍ່ມີ ສະບາຍດີ ແລະ ຂອບຄຸນພໍ່ ບໍ່ມີຊື່ກໍຂໍນຳໄດ້. ດຽວນີ້ເປັນຜູ້ຈັດການເງິນເດີ ວ່າເທົ່າໃດເທົ່າໃດເດີ. ນ້ອງທຳ 500 ວ່າ ທຳນ້ອງເມຍ 500 ອັນນີ້ພໍ່ກັບແມ່. ຂອບຄຸນຫຼາຍໆເດີ ຂໍໃຫ້ຖືກ ກິໂລກັບລູກ ເອົາ ບາດນີ້ ອ້າວ ບາດນີ້ ພະນາງສີ ພະນາງຫັນຫຼັງຖາມວ່າ ສີແກະ ນາງແກ້ງວ່າ ແກ້ງຢືມເງິນເພິ່ນ ເອື້ອຍຢາກໄປຊື້ແນວກິນ ບໍ່ມີເງິນ. ໂອ້ຍ ບໍ່ມີເງິນຈັກບາດ ເພິ່ນວ່າ ບໍ່ມີເງິນຮອດຊິເຕີມນ້ຳມັນ ເພິ່ນນະ. ເພາະວ່ານາງກໍບໍ່ໄດ້ມີໃນລາຍຊື່ດອກ ກໍຫຼານລູກລະບ່າວເນາະ ເຮົາເອີ້ນເນາະແມ່ເນາະ ນ້ອງຊິບໍ່ໄດ້ຍາດກັນ ເອົ້າ ຄົນລະ 100. ເອີ ແລະໄດ້ໄປໃຫ້ໃຜຖື ໄປໃຫ້ໃຜ ໃຫ້ແມ່ ໃຫ້ເອື້ອຍຊະ ບໍ່ໃຫ້ພີ່ນ້ອງ ຊັ້ນກໍໃຫ້ນາງສີເບິດແລ້ວເນາະ. ເອີ ມາຊື້ກະແລັມຊະ 100 ໜຶ່ງນະ ສອງຈອກ. ດຽວກໍຊິໄປໃຫ້ຍາຍລີນະຈ້ະເນາະ ຍາຍລີ ແລ້ວກໍຄູ່ແຝດ ແລ້ວກໍຍາຍລວຍພ້ອມ. ຍາຍລວຍເທົ່າໃດ 500. 500 ຍາຍລວຍ 500 ຄືຄ້ານເຂົ້າໄປແທ້ ຄ້ານເຂົ້າໄປ ຄ້ານເຂົ້າໄປກໍຝາກ 200 ໄປ. ແທນລູກມັນກໍໄດ້ຢູ່ ເມື່ອເດີ. ຂອບຄຸນຫຼາຍໆເດີ. ເອົາ ມານັ່ງເຝົ້າ ບັດເຫັນແມ່ໃຫຍ່ກິນ ແມ່ໃຫຍ່ກໍບໍ່ໃຫ້ຈັກອັນ. ໂອ້ຍ ແມ່ໃຫຍ່ກໍໄດ້ ເອີ ມັນອີ່ມເລີຍ ມັນກິນອັນ ນັ້ນ. ດຽວໄປເຮືອນຄູ່ແຝດກ່ອນພີ່ນ້ອງ ໄປເບິ່ງບິນມາໃໝ່ ບັດບໍ່ຄົບ ບໍ່ເຫັນຍາຍບຸນ. ຍາຍບຸນເອີຍ ຢູ່ໃສ? ຍາຍບຸນ ນີ້ ນີ້ ຍັງມາຕິ ແຕ່ລະມື້ ແຕ່ລະມື້ໄດ້ໃຊ້ຢູ່ເງິນ ຮະ? ເກັບໄວ້ ໄດ້ໃຊ້ຢູ່ ໄດ້ໃຊ້ຫຼືບໍ່ໄດ້ໃຊ້? ໃຊ້ ໄດ້ໃຊ້ຢູ່. ຮະ? ໃຊ້ຕົວະ ໄດ້ໃຊ້ຢູ່ບໍ່? ໃຊ້ເປັນຢູ່ ໃຊ້ເປັນຢູ່ເງິນນີ້. ໂອ້ຍ ແຕ່ກີ້ລາວໃຊ້ເປັນໄດ໋. ເປັນແລ້ວນະ ເປັນແລ້ວນະ ເປັນແລ້ວ ຊິເອົາຈັກຮ້ອຍ? ລາວຄ່ອຍເກັບເອງ. ນີ້ລະຫວ່າງຫ້າໃບນີ້ ເກັບມາໃຫ້ໃບໜຶ່ງ ເງິນ 10,000 ບາດ. ລະຫວ່າງຫ້າໃບ ຊິເອົາຈັກໃບ? ເອົາ ຊິເອົາຈັກໃບ? ເຈົ້າ ເຈົ້າ ເອົາ ຈັກເບິດ ເອົາແມ່ ຈັກເບິດ. ໂອ້ຍ ບໍ່ໄດ້ເລືອກເອົາຊ້ຳ ເອົາຈົນເບິດ. ເຮັດຈັ່ງໃດ? ໃຫ້ພອນຜູ້ໃຫ້ນີ້ກວ່າ ໃຫ້ພອນເອື້ອຍລາວແດ່ ໃຫ້ພອນເອື້ອຍລາວແດ່. ເອີຍ ຂອບໃຈເດີ ຂອບໃຈເດີ. ເອີຍ ແມ່ນຫົກບໍ່ຈັກ. ເອີຍ ນ້ອງໃຈພອນ ຂອບໃຈເດີ ຢູ່ ຂອບໃຈເດີ ນ້ອງໃຈພອນ ຢູ່ເຊເວັ່ນຫຼາຍໆ ວ່າຊີ້ ຢູ່ເຊເວັ່ນຫຼາຍໆ. ເວົ້າຫຼິ້ນເວົ້າຫົວເດີພີ່ເອີຍ ຢ່າຊິອັນນີ້ເດີຈ້າ. ມຶງເມີຍຂາດອີກບໍ່? ເອົາແລ້ວ. ຮະ? ເອົາແລ້ວ ເອົາ ບໍ່ແພງ ບໍ່ແພງ ໄດ້ 600. ໂອ້ຍ ເອົາ ຂາດນະ ມຶງ ມື້ນະ ມຶງຂາດບໍ່ແລ້ວ ໃຫ້ເປັນຮ້ອຍດຽວ ຮ້ອຍດຽວກໍເອົາ ໃຜກໍບໍ່ໄດ້. ຢູ່ບ້ານແມ່ເອີຍ ຢູ່ບ້ານຢູ່ ຍາຍລີຢູ່ຢູ່ ຍາຍລີ ມາພີ້. ສະບາຍດີ ກໍຊິນັ່ງຖ້າເອົາເງິນກໍໄດ້. ເອົາຢູ່ເຮີ້ຍເງິນ ເອົາບໍ່? ເອົາຢູ່. ກຳລັງກິນເຂົ້າແລ້ວລະບໍ່ຫຳ? ເອົາແບ່ງກັບອ້າຍ. ນີ້ໃບນີ້ ໃຫ້ລູກກໍຄືຊ້ຳໃຫ້ແມ່ ພີ່ນ້ອງເຂົາກໍໃຫ້ແມ່ຄືເກົ່າ ຊື້ຢູ່ຊື້ກິນເນາະ ແມ່ນບໍ່? ໂອ້ຍ ຢາກຫາແຈກເງິນ ເອີ້ນບໍ່ມາເຮີ້ຍ ເອີ້ນບໍ່ມາກໍໄດ້ມາ ແຕ່ວ່າ ເອົາເງິນຈ້າເງິນ ຫາເລາະແຈກເງິນດຽວນີ້. ໂອ້ຍ ເພື່ອຊິໄດ້ກໍນານໆເທື່ອເດີນີ້ ຂອບມົກຂອບໃຈຫຼາຍເອື້ອຍ. ໃຈຫຼາຍໆເດີ ພໍໄດ້ຊື້ຢາ ພໍໄດ້ຊື້ອັນກາແຟ ໂອວັນຕິນ. ແມ່ນ. ເພິ່ນກໍມາດຳຊ່ອຍຄູ່ແຝດພີ່ນ້ອງ ມາດຳຊ່ອຍຄູ່ແຝດ. ເອີ ຂອງອຳມາລາມັນຍັງຫຼາຍ ຊິແລ້ວແລ້ວລະ ຊິແລ້ວ. ຜູ້ບ່າວກໍບໍ່ມາເທື່ອ. ກູເມື່ອຍເຊັດຂີ້ແລ້ວກູມາແຈກມຶງ. ເອີ ນັ້ນລະ ລະວັງຕິດເຫຼືອງເດີ. ນີ້ພໍດີໃຫ້ມຶງ ເລືອກເອົາແມ່ນີ້ນະ ແຮງ ກະປອກກະແປັກເຂົາເບິ່ງແລ້ວ ເບິ່ງສ່ວນມາກເຂົາບໍ່ໃສ່ເນາະ ຄົນບ້ານນອກເນາະ. ໃສ່ສົ້ງຂາຍາວ ໃສ່ແຂນຍາວຈັ່ງຊີ້ເຂົາເຈົ້າມັກ. ນີ້ເສື້ອຜ້າ ປົກກະຕິກໍນາງໃສ່ ແຕ່ນາງບໍ່ໃສ່ ໃສ່ແບບຫຍັງ? ເອີ ນາງໃສ່ບໍ່ໄດ້ ຈະອ້ວນບໍ່? ໃສ່ບໍ່ໄດ້. ປາດ ນາງເລືອກເອົາສາຍດົງສາຍດ່ຽວ. ໂອ້ ຊິໃສ່ກໍໃສ່ເຍາະເຍີ້ຍເຍາະຜົວບໍ່ຄະ? ບໍ່ແລ້ວແມ່. ຄັນສົບບໍ່ມີໃຜເອົາກໍເອົາໃຫ້ເຮົາໄວ້ ໝູເຮົາໄດ້ລູກນະ. ຢູ່ນັ້ນນະແກັດໜຶ່ງ ຢູ່ນັ້ນນະເຕັມແກັດ. ເອົາໄປໃຫ້ໝູບໍ່? ຕ້ອງການເປັນຈຳນວນມາກ. ແມ່ນຕົວນ້ອຍມັນແທ້ໄດ້ ໄດ້ເນາະ. ເສື້ອຕົວນີ້ນະ ເຮົາໃສ່ໄດ້ເລີຍ ເຈົ້າເຮົາ ໄດ້ ແອວເຮົານ້ອຍ. ໂອ້ຍ ຊິໃສ່ບໍ່ໄດ້ ແອວເຮົານ້ອຍພໍດີ. ເອີ ແອວເພິ່ນນະນ້ອຍ. ໃສ່ເສື້ອກັນນະ ນະ. ອຸ້ຍ ເສື້ອນຳນະ ສາວຈຳນະ ຍຶ້ງດູ ຄືງາມຢູ່. ອັນນີ້ກໍງາມ ແຕ່ສີພໍດີມຶງນະ. ປິ່ນມາດູ ນີ້ນະ ພໍດີນີ້ ສີເນາະ ນີ້ສີແບບນີ້ນະ. ເອີ ແບບສີຂາວນະງາມຢູ່ໃດ໋. ເມີຍຄືໃສ່ຄືໄດ້ນະ ຈ່ອຍ. ກະໂປງ. ນີ້ເສື້ອຊຸດຂອງເອື້ອຍທີ່ຝາກມາໃດ ເອົາບຸນນີ້ຢູ່ທົ່ງເສື້ອກັນໜາວນະຫັ້ນ. ໂອ້ ທາງອຸບົນນີ້ແຫຼະ ລາວຢູ່ອຸບົນ. ຍັງຢູ່ເສື້ອນອນເສື້ອຫຍັງຢູ່ຫັ້ນ. ເວົ້າຫຍອກເດີພີ່ນ້ອງເອີຍ ຂ້ອຍຄິດວ່າເຄື່ອງເກົ່າອຳມາລາຫັ້ນນະ ຂ້ອຍກໍເລີຍວ່າຊິເອົາ. ມັນມີຢູ່ໃນຮ້ານ ເຫັນຢູ່ໃນແກັດມັນຍັງນັ້ນ. ແຮງໄປຖືກຝົນນະ ມັນໜັກ ຢ່າໃສ່. ບໍ່ ຢູ່ໃນຫັ້ນຖົງຫຍັງນັ້ນ ຖົງເສື້ອ ນັ້ນ ຖົງເຄື່ອງເຮົານະ ສີແດງ. ເອີ ນັ້ນແລ້ວ. ແມ່ນ ເອົາໄປໃສ່ ເອົາໄປໃສ່ລູກກ້າ ຢ້ານປີກບໍ່ໄດ້ ມັນອົບ ນາງແຫ້ງໄດ້ຕົວດຽວຈ້າ. ດຽວນາງສີອັນຍົກມາອີກເນາະ ສອງ ເປັນແກັດນາງວ່າຂອງນາງ. ມັນຕ້ອງໃສ່ນີ້ເດ້ ມີແຕ່ເສື້ອກັນໜາວ. ດຽວອີສີມາຫຼິ້ນນຳ ນີ້. ໂອ້ຍ ນອນເຫຼັ້ນນີ້ນະ ນີ້. ເປັນຕາອຸ່ນນະ. ຍາມອັນນັ້ນ ຄັນໃສ່ບໍ່ໄດ້ກໍເອົາເມືອໃຫ້ຜູ້ເຖົ້າໃສ່ໄດ້ຢູ່ບ້ານ. ອັນນີ້ແຫ້ງໃສ່ໄດ້ຢູ່. ຍາມໜາວເນາະ. ຍືດນີ້ ມັນໃສ່ຍາມໜາວ. ອຸ່ນ ອຸ່ນແລ້ວອະ ບາດນີ້ມັນຊິບໍ່ລົງ ລົງໄປໃສ່ດຳນາໃຫຍ່ມາ ເພາະມັນອົບນ້ຳຂະໜາດ. ວ່າແມ່ນໝວກພະເລີສີໂລດເລີຍ ແຫ້ງເອີຍ ຖືກນ້ຳ. ໃສ່ລູກກ້າແຫ້ງ. ບາດນີ້ແລ້ວມັນໄດ້ໃສ່ໝວກແລ້ວມັນຊິມາລົງລົກກ້າ. ຊ້າງ ນ້ຳກໍຍັງກໍມີ ກໍມີ ແຫ້ງ ແຫ້ງມາດູ ບາດສາວເກົາຫຼີ. ບໍ່ ມັນພາບຄືນອັນນີ້ນະ ມັນພາບຄືນນີ້ນະ ພາບຄືນ. ບໍ່ ອັນນີ້ມັນນະພາບຄືນ ມັນຊິເປັນ ເອົາສີມັນກໍບໍ່ເອົາໄປໄວ້ໃສ່ນີ້ນະ. ນີ້ໆ ໃສ່ແລ້ວກໍໃສ່ເສື້ອຄຸມເສື້ອຫຍັງເດ້. ເສື້ອກັນໜາວ ເຮົາໃສ່ແລ້ວເຮົາໃສ່ເສື້ອຄຸມຊ້ອນເນາະ. ແບບຍາມຝົນຕົກແລ້ວ ຄັນເຮົາຢູ່ເຮືອນກໍໃສ່ໄດ້ນີ້ນະ ເນາະ. ມຶງໃສ່ຕາກຝົນ ໃສ່ຜ້າເຫຼືອງນີ້ ມຶງກໍຕາຍຜູ້ດຽວ. ໃສ່ນຸ່ງເຢັນນະຊິ ນຸ່ງເຢັນ ນຸ່ງແຖວເຮືອນນີ້. ເພິ່ນບໍ່ມັກ. ດຽວນີ້ຕອນງາມສຸພາບ ມັນບໍ່ມັກ ສະໄຕເພິ່ນໃສ່ມັນມັກໃຜມັກມັນເນາະ. ເອົາແມ່ຊີ ຊຸດລາວຕາຍເດີ. ໂອ້ຍ ພີ່ນ້ອງ ມັນສອງຊັ້ນແຮງ ໃຜກໍບໍ່ເອົາ. ຈະໃສ່ບໍ່ໄດ້ບໍ່? ໄວ້ໃຫ້ລູກໝູ. ມັນສອງຊັ້ນ. ເອີ ໄວ້ໃຫ້ເຮົາ ໄວ້ໃຫ້ລູກໝູໃສ່. ນາງໃສ່ບໍ່ໄດ້ພີ່ນ້ອງ ມັນບໍ່ລົມແອວ. ເບິ່ງໄດ້ນີ້ ບໍ່ໄດ້ເມືອໃຫ້ອີເງິນໃສ່ເນາະ. ຊຸດເກົ່ານາງ. ຫຍິບ ເອີ ເສື້ອນຳສາວໆນະ ເປັນຕາອຸ່ນເນາະ. ມັນສອງຊັ້ນ. ເອີ ອັນນີ້ກໍເສື້ອຜ້ານາງແຫຼະພີ່ນ້ອງ ຍັງມັນ ມັນບໍ່ໄດ້ຍະແຫຼະນະ. ນາງຊີກໍບອກເຮົາບອກ ເອົາແຕ່ພວກສາຍດ່ຽວ. ສັ້ນໃນເນາະ ມັນ ສັ້ນໃນ ມັນຄືບໍ່ອອກໄປນຳຊະນີ້ນະ ນີ້ນະ ຕົວນັ້ນມັນອອກຢູ່. ເກັບຊິເກັບນີ້ແຫຼະ ດຽວເຮົາມາ ຕິດກັນ ເດັກນ້ອຍຢູ່ບ້ານ ແລ້ວຊິຫຍິບຕິດກັນ ເນາະ. ມັນຄົນລະອັນເນາະ 600,000 ແຫຼະ ພາກຍ່າງຢູ່ໃນບ້ານນະ ໂພດໂພຫຼາຍ. ບັດມາໃສ່ອັນນີ້ບໍ່ເຈົ້ານະ? ອັນນະ ຜ້າພັນຄໍໃຫ້ໄອ້ເຕົາໃສ່ກໍໄດ້ ພັນຄໍ. ຜືນໜຶ່ງນະ ເຮົາເອົາໄປອັນນະ ເຊັດຢູ່ຕູບ ສິ້ນເຈົ້ານະ. ຜ້າເໜືອຄົນ ແລ້ວມັນນຸ່ງງ່າຍເດ້ ເຮົາຜູກເຫັນບໍ່ ສີທີ່ຂ້ອຍຕັດມາ FC ທາງເໜືອເຂົາຝາກມາໃຫ້ ນີ້ໆ ເຮົາຕັດອອກນີ້ແຫຼະເນາະ. ມັນເປັນຜ້າຜາຍ ໃສ່ຄັກ. ຕັດແນວໃດ ມັນມາຕໍ່ກັນຂ້າງໜ້າ. ບໍ່ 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 ຢ່າມາ ບໍ່ຕັດ ຕັດແລ້ວມັນເປັນຂົນແທນໄງ. ອັນນີ້ມັນເປັນຂົນແທນ ອັນນີ້ມັນກໍສອງຊັ້ນ ອັນນີ້ເຂົາເຮັດສອງຊັ້ນ ຂ້າງໜ້າ. ແລ້ວຊັ້ນເຂົາມາເຊັດສອງຊັ້ນ ແລ້ວເຂົາ ມັນກໍຍາວຄົນເລີຍ. ບ່າຍແລ້ວເດ້ພີ່ນ້ອງເນາະ. ງາມ ຄືເປັນງາມ ງາມເປັນເສັ້ນໆ ເນາະ. ງາມ ມາໃສ່ແລ້ວງາມ. ອັນນັ້ນເສື້ອຂອງຄຸນແມ່ພຸດ. ອັນນີ້ເປັນຊຸດນາງນະພີ່ນ້ອງ ມາໃສ່ ຢ່າງໜ້ອຍມຶງໃສ່ ລອງໃສ່ໃຫ້ກູເບິ່ງດູ. ກູວ່າແລ້ວ ມັນໄດ້ຊຸດແລ້ວມັນຊິໄປລົງໂລກາ. ຈ້າ ເມື່ອກ່ອນນາງໂຕນ້ອຍພີ່ນ້ອງ ນາງໃສ່ໄດ້. ອຸ່ນ ໄປລົງໂລກາ ຖອດອອກມາກໍໄດ້ ໃສ່ດູໂລດ. ຊຸດລາຍຫຍັງນີ້ສີ ຊຸດລາຍຫຍັງນີ້ ລາໂລກບໍ່? ໃສ່ດູ ເຈົ້ານະ ໃສ່ເອົາຕິ ມັນໜາວ. ກໍຊິລົງ. ອັນນີ້ຊິບໃນຂ້າງ ອັນນີ້ມັນກໍດຶງ ລຸກຂຶ້ນດູ. ຍາຍມາ ເຈົ້າຮູດໃຫ້ມັນໃນຂ້າງມັນນີ້. ດຽວລຸກ ເຫັນບໍ່ ສີກໍດຽວອີກ ບໍ່ ຫຸ່ນດຽວກັນ ຫຸ່ນດຽວກັນ. ອຸ້ຍສີ ໃສ່ໄປໂລກາ ໃສ່ໄປໂລກາບໍ່? ແລ້ວກໍກົ້ມລົມພັດ ລົມພັດກວມຫົວ ແຕກເລີຍໃນເວລາ ຂາດແລ້ວນັ້ນ ມັນຂາດດຽວໜຶ່ງ ມັນແຕກ. ໃສ່ໄປໂລກາ ບໍ່ຕ້ອງໃສ່ສົ້ງໃນເດີ ເຕະໄປໄດ້ກໍ ເຫັນອີຫອມຢູ່ ອີຫອມເຫັນຢູ່ບໍ່? ພໍດີ ງາມ ງາມ ສີງາມ. ຫັນມາດູສີ ແລ້ວມຶງກໍໄປນັ່ງລົດໃຫຍ່ກັບອີຊຸຍນະ ໂອ້ຍ ເຂົາເອີ້ນເຈ້. ເຈ້ສີເລີຍນະເນາະ. ສີ ໃສ່ຊຸດນີ້ສາມາດໄປຫາຜົວຝຣັ່ງຢູ່ພັດທະຍາໄດ້ເລີຍ. ຢ້ານແຕ່ແຂ້ວນະໄປທິ່ມເຂົາ. ຊ່ວງນີ້ຄົນກໍບໍ່ມັກ ໄປຜົວຝຣັ່ງໄງ ຜົວຝຣັ່ງ. ໂອ້ຍ ສີໃສ່ນີ້ຄືເດີ ມັນຫຸ່ນນ້ອຍ. ອັນນີ້ມັນຄືເດ້ ມຶງໃສ່ ແລ້ວມຶງໃສ່ສົ້ງຂາສັ້ນ. ສະພາບກູໃສ່ແຄ່ເທື່ອສອງເທື່ອ ມື້ນີ້ຍັງຜ້າມັນຍັງບໍ່ໄດ້ຄຸຍເລີຍ. ມັນມີກິ່ນໜີກູຊື່ໆ ບໍ່ເຊື່ອມຶງກໍຖອດອອກ ຖອດຕົວນີ້ອອກ ມຶງລອງໃຫ້ກູເບິ່ງດູ. ບໍ່ ມັນເຂົ້າກັນ ມັນຫຸ່ນນ້ອຍ ມັນໃສ່ມັນຫຼາມເລີຍ ມັນບໍ່ເຂີນ. ລວມລົງໄປ. ສີໃສ່ຊຸດເດີ ລົງໄປໂລກາແລ້ວສີ. ໃສ່ມື້ລະ 5 ເຊັນ 5 ເຊັນ. ພໍດີຜ້າມັນຕາຍ. ຝົນແຮງກະຕົກອີກ. ນັ້ນນີ້ ມັນຄືແຫຼະ ມັນອ່ອນຫຼອດຄື ມັນຊິກາຍເປັນລ່າມບໍ່ເຂີນ. ມັນກໍແບນເລີຍ ນົມ ຢືນດູ ຢືນດູ. ຢືນຂຶ້ນ. ຢືນຄື ແຕ່ວ່າ ບໍ່ ມັນນະ ມັນກໍເອົາລົງ ປານງູເຫຼືອມ. ກໍຄື ມັນກໍໃສ່ອ້ອຍຜົວໃນເຮືອນນະ. ປານງູເຫຼືອມເລີຍສິ. ງູເຫຼືອມບໍ່? ຄືຢູ່ ຫຼາຍໆຢູ່. ຄັນເອົາສິ້ນອອກມັນກໍຊິພໍດີກັບຫຸ່ນແຫຼະ ຫຸ່ນມັນນ້ອຍ. ບໍ່ ຄັນມັນອັນນັ້ນມັນຊິຄືຢູ່ ມັນຊິສົ່ງມາ. ນີ້ ໃສ່ນີ້ ນີ້ ຊິ ບັກຫຍັງ ບັກໂລຍ ບັກໂລກ ຫຍັງເອົາມາກິນຢູ່ນີ້. ໂລຍ. ພີ່ນ້ອງจ๋າ ມັນແລ້ວພາຈາກເດີຈ້າ ກໍຂອບຄຸນອ້າຍຫຼາຍຄົນເດີ ຂອບຄຸນໄປທາງພີ່ແນນເດີຈ້າ ທີ່ຄອຍຊັບພອດເຈົ້າ. ອີແມ່ເພິ່ງຍ່າງຜ່ານອີປອບນີ້ ກູເວົ້າຢູ່ໂປ້ງໆ ຊັ້ນລະສ່ຳນີ້ແຫຼະຈ້າ. ເພິ່ນໄດ້ໝວກໃໝ່ ເພິ່ນກໍຍ່າງຜ່ານຜ່ານ. ແຕ່ຕ້ອງຍ່າງ.